ມ່ວນຊື່ນລື່ນເລີງ ເພື່ອສະຫຼອງບຸນປີໃໝ່ເກີດ ບຸນເພັງ 1 ບຸນປີກະດາໝໍ ຫຼືວ່າປີນີ້ ເອົາ ກິນກະບໍ່ມ່ວນກຳລັງ ຈັດໃຫຍ່ສົມຄວນເນາະ. ເຖົ້າແກ່ຈັນກຸ່ມຈັນການຂອງແຕງໂມ ແລ້ວກະການເດລິເດໂມ ການນຸ່ງເຄື່ອງຂອງຊົນເຜົ່າຂະມຸ ໂດຍການເດໂຊກເດສາຍ ແລ້ວກະການນອກເຮືອນຍານ ແຫ່ບົດເປັນຂະບວນຂອງລິ້ນຂອງຂະມຸອີກ ແລ້ວກະເລື່ອງການ ປະເພນີການຫຼິ້ນບຸນເກີ ແມ່ນປາງບຸນໃຫຍ່ປະຈຳເຜົ່າກະໂມະ. ຄຳວ່າເກີ ໝາຍຄວາມວ່າ ຂຸດ ກົ່ນ ຫຼົກ ໄງ່ ຫຼື ຮື້ເຄື່ອງປູກຂອງຝັງທີ່ປູກໃນປີຜ່ານມາ ເຊັ່ນ ເຜືອກ ມັນ ເຂົ້າ ຫວ້ານ ເຄື່ອງຄ້ຳຂອງຄູນຕ່າງໆ ຢູ່ຕາມໄຮ່ຕາມສວນ ແລ້ວນຳເອົາມາໄວ້ຢູ່ບ້ານ. ເຊື່ອກັນວ່າຄົນກະໂມະໃນສະໄໝກ່ອນບໍ່ຮູ້ປູກເຂົ້າ, ບໍ່ຮູ້ປູກຜັກ, ບໍ່ຮູ້ລ້ຽງສັດ, ອາໄສພຽງແຕ່ຂຸດກົ່ນໄງ່ເອົາເຜືອກ ເອົາມັນຕາມປ່າຕາມດົງມາກິນ ເພື່ອລ້ຽງຊີບຂອງຕົນ. ຈາກວິວັດທະນາການຂອງມະນຸດຈາກຫຼາຍຍຸກຫຼາຍສະໄໝ, ຊົນເຜົ່າກະໂມະຈຶ່ງຄ່ອຍໆຫັນມາກິນເຂົ້າແທນການກິນເຜືອກກິນມັນ. ສະນັ້ນ, ທຸກໆປີເຜົ່າກະໂມະຈຶ່ງເຮັດບຸນເກີ ເພື່ອລະນຶກເຖິງບຸນຄຸນເຜືອກມັນ ທີ່ເຄີຍຫຼໍ່ລ້ຽງຄົນໃຫ້ມີຊີວິດຢູ່ໄດ້ຈົນທຸກວັນນີ້. ຕາມປົກກະຕິແລ້ວ, ບຸນເກີຂອງຊົນເຜົ່າກະໂມະເມືອງນາໝໍ້ ແມ່ນຈະຈັດຂຶ້ນໃນເດືອນຈຽງຫາເດືອນຢີ່, ເຊິ່ງກົງກັບເດືອນ 12 ຕໍ່ໃສ່ເດືອນ 1 ຕາມປະຕິທິນສາກົນຂອງທຸກໆປີ. ພາຍຫຼັງທີ່ຊົນເຜົ່າກະໂມະເກັບກູ້ຜົນຜະລິດ ຂົນເຂົ້າຂຶ້ນເລົ້າຂຶ້ນເຢຍສຳເລັດແລ້ວ, ເຜົ່າກະໂມະຢູ່ແຕ່ລະບ້ານພາຍໃນເມືອງນາໝໍ້ກໍຈະພ້ອມກັນຈັດງານບຸນດັ່ງກ່າວຂຶ້ນ ຕາມເງື່ອນໄຂ ແລະ ຄວາມສາມາດຂອງແຕ່ລະຄອບຄົວ ແລະ ແຕ່ລະບ້ານ. ເຈົ້າ ສະຫວັດດີທ່ານໄດ້ເຂົ້າຮ່ວມພິທີການຈັດບຸນເຕັນໜຶ່ງຂອງເຜົ່າກະໂມະໃນມື້ນີ້. ປັດຈຸບັນນີ້ກຳລັງມີຂະບວນການ ກຳລັງແຫ່ຂະບວນກັນມາ ຈະເປັນການແຫ່ເລົ້າໄຮ່ ແຫ່ຍານ ແຫ່ໂປ້ງຂອງເຜົ່າກະໂມະລື ຂອງເມືອງນາໝໍ້ຂອງເຮົາ. ພິເສດສຳລັບປີນີ້ ຊົນເຜົ່າກະໂມະຢູ່ເທດສະບານເມືອງນາໝໍ້ ແມ່ນໄດ້ພ້ອມພາກັນຈັດງານບຸນສະເຫຼີມສະຫຼອງບຸນເຕັນໜຶ່ງ ຕາມຮີດຄອງປະເພນີທີ່ເຄີຍປະຕິບັດກັນມາຂຶ້ນຢ່າງໃຫຍ່ກວ່າທຸກໆປີ ຢູ່ທີ່ບ້ານຫ້ວຍອ່ອນ ເຊິ່ງກົງກັບວັນທີ 15 ຂອງເດືອນມັງກອນ ໂດຍໄດ້ຈັດໃຫ້ມີພິທີຢ່າງເປັນທາງການ ພ້ອມທັງໄດ້ເຊື້ອເຊີນເອົາການນຳຂັ້ນແຂວງ, ບັນດາອົງການຈັດຕັ້ງຕ່າງໆ ຕະຫຼອດຮອດບ້ານໃກ້ຄຽງພາຍໃນເທດສະບານເມືອງ, ຕ່າງເມືອງ ເຂົ້າມາຮ່ວມຢ່າງຄຶກຄື້ນມ່ວນຊື່ນ ແລະ ເຕັມໄປດ້ວຍຄວາມໝາຍສຳຄັນ ຖືກຕ້ອງກັບຮີດຄອງປະເພນີ. ກະໂມະເມືອງນາໝໍ້ ໂດຍສະເພາະຢູ່ບ້ານຫ້ວຍອ່ອນນີ້ ຊຶ່ງເປັນຄັ້ງປະຫວັດສາດທີ່ພວກເຮົາໄດ້ເຫັນການຈັດງານໃຫຍ່ຄືຈັ່ງຊີ້. ກ່ອນອື່ນຂໍຮຽນທ່ານ ໃຈເພັດ ຄຳມະລີ ຄະນະກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງນາໝໍ້ ພ້ອມດ້ວຍຄະນະປະຈຳຄະນະພັກເມືອງທຸກໆທ່ານ ທີ່ອຳນາດການປົກຄອງທຸກທ່ານ, ພໍ່ແມ່ປະຊາຊົນທຸກຊົນເຜົ່າ ແລະ ແຂກເຊີນທຸກພາກສ່ວນທີ່ມີໜ້າຢູ່ໃນສະຖານທີ່ແຫ່ງນີ້. ຮີດຄອງປະເພນີຂອງເຜົ່າກະໂມະ ນອກຈາກຈະແມ່ນເຜົ່າກະໂມະຂອງເຮົາແລ້ວ ກໍຢາກໃຫ້ໃນນາມການນຳຂັ້ນເມືອງ ກໍສະແດງຄວາມອວຍພອນໃຫ້ປະຊາຊົນບັນດາເຜົ່າຂອງເມືອງນາໝໍ້ ທີ່ອັນດີງາມຂອງເຜົ່າກະໂມະ ເພື່ອເຮັດໃຫ້ ລຸ້ນລູກລຸ້ນຫຼານເປັນຜູ້ສືບທອດວັນບຸນດັ່ງກ່າວຕະຫຼອດໄປ. ແກ່ປະຊາຊົນລາວຄົບຮອບ 40 ປີ ແລະ ປີໃໝ່ສາກົນປີ 2016 ທີ່ຫາກໍຜ່ານພົ້ນໄປ, ຫຼິ້ນບຸນປະເພນີຂອງຕົນ ເຊັ່ນ ບຸນກິນຈຽງ ຫຼືວ່າ ໜໍ່ເປເຈົ້າຂອງເຜົ່າມົ້ງ, ເຜົ່າກໍ ຫຼືວ່າເຜົ່າອາຄາ. ແກ່ປະຊາຊົນລາວຄົບຮອບ 40 ປີ ແລະ ປີໃໝ່ສາກົນປີ 2016 ທີ່ຫາກໍຜ່ານພົ້ນໄປ, ໃນໂອກາດສົ່ງທ້າຍ ແຈ້ງເຖິງການອະນຸລັກຮັກສາມູນເຊື້ອຮີດຄອງປະເພນີວັດທະນະທຳຂອງເຜົ່າ. ການຈັດງານດັ່ງກ່າວ ອີງຕາມການເຫັນດີ ແລະ ໃຫ້ທິດຊີ້ນຳຂອງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງອຸດົມໄຊ ໃນວັນທີ 23 ພະຈິກ 2010 ຈຶ່ງພ້ອມກັນຈັດບຸນນີ້ຂຶ້ນ, ຊຶ່ງເອີ້ນວ່າ ບຸນເພັງໜຶ່ງເຜົ່າຂະມຸເມືອງນາໝໍ້ ປະຈຳປີ 2016. ໃນການຈັດງານບຸນເກີຂອງເຜົ່າຂະມຸເມືອງນາໝໍ້ ຕາມຄວາມເຊື່ອທີ່ເຄີຍສືບທອດກັນມາແລ້ວ ແມ່ນມີຄວາມໝາຍສຳຄັນຫຼາຍຢ່າງ, ເຊິ່ງໃນຂະນະດຽວກັນ ຊົນເຜົ່າຂະມຸຈະຖືເອົາເປັນໂອກາດລະນຶກເຖິງບຸນຄຸນເຄື່ອງປູກຂອງຝັງ, ເຈົ້າຖິ່ນເຈົ້າຖານ, ຜີສາງນາງໄມ້, ດິນດອນຈອມປວກ, ບວກນ້ຳ, ເປັນການສົມມາຄາລະວະ, ເຮັດບຸນເຮັດທານ, ສົ່ງຫາພໍ່ແມ່ຍາດຕິພີ່ນ້ອງ, ບັນພະບຸລຸດຜູ້ທີ່ໄດ້ລ່ວງລັບໄປແລ້ວ ໃຫ້ມາຮັບຈັບໂຈມ, ມາກິນເຂົ້າປາອາຫານຂອງຄາວຂອງຫວານ ທີ່ລູກຫຼານໄດ້ເຮັດທານສົ່ງໃຫ້, ທີ່ປີໜຶ່ງມີພຽງຄັ້ງໜຶ່ງຄັ້ງດຽວ. ນອກຈາກນີ້ຍັງເປັນການໄຫວ້ວອນຂໍບຸນບາລະມີຫາສິ່ງສັກສິດທັງຫຼາຍທັງປວງມາຊ່ວຍຄຸ້ມຄອງ, ດົນບັນດານໃຫ້ຫາຍຈາກພະຍາດໂລຄາ, ຄວາມຊົ່ວຮ້າຍໃຫ້ໜີໄປນຳປີເກົ່າ, ປີໃໝ່ຟ້າໃໝ່ໃຫ້ມີແຕ່ຄວາມສຸກຄວາມຈະເລີນ, ເປັນການສືບທອດອະນຸລັກຮັກສາມູນເຊື້ອວັດທະນະທຳຮີດຄອງປະເພນີອັນດີງາມຂອງເຜົ່າຂະມຸທີ່ມີມາແຕ່ສະໄໝຂຸນເຈືອງຈົນເຖິງປັດຈຸບັນ ແລະ ເປັນການປົດປີເກົ່າ, ປົດເຄາະປົດນາມ, ປົດສິ່ງທີ່ບໍ່ດີບໍ່ງາມໃຫ້ຕົກໄປນຳປີເກົ່າ, ແລ້ວເອີ້ນຂວັນຄົນ, ຂວັນເຂົ້າ, ຂວັນສັດລ້ຽງ ໃຫ້ມາຢູ່ຫໍຢູ່ເຮືອນ, ຮັບເອົາປີໃໝ່ໃຫ້ມີໂຊກມີໄຊ, ຮັ່ງມີລ່ຳລວຍ, ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ. ພ້ອມທັງເປັນການເປີດໂອກາດພັກຜ່ອນຢ່ອນອາລົມ, ໄປຢ້ຽມຢາມຖາມຂ່າວ, ຜູກແໜ້ນຄວາມສາມັກຄີລະຫວ່າງພໍ່ແມ່ພີ່ນ້ອງ ບ້ານໃຕ້ບ້ານເໜືອ, ລະຫວ່າງຂັ້ນເທິງຂັ້ນລຸ່ມ, ລະຫວ່າງຊົນເຜົ່າຕ່າງໆ ໃຫ້ແໜ້ນແຟ້ນຍິ່ງໆຂຶ້ນ, ເພື່ອພ້ອມກັນພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າ. ໃນການຈັດງານສະເຫຼີມສະຫຼອງບຸນຕິດໜຶ້ມປະຈຳປີ 2016 ຂອງຊົນເຜົ່າຂະມຸເມືອງນາໝໍ້ປີນີ້ ໄດ້ຈັດໃຫ້ມີຫຼາຍກິດຈະກຳເພື່ອສ້າງບັນຍາກາດພາຍໃນງານໃຫ້ເຕັມໄປດ້ວຍຄວາມເບີກບານມ່ວນຊື່ນ ເຊັ່ນ ຕອນຄ່ຳໄດ້ຈັດໃຫ້ມີງານເດີນແບບປະກວດຊຸດຊົນເຜົ່າຂະມຸຂຶ້ນ ເພື່ອເປັນການອະນຸລັກປົກປັກຮັກສາສິລະປະວັດທະນະທຳ, ວິຖີຊີວິດກ່ຽວກັບການນຸ່ງຖື ຫຼື ການແຕ່ງກາຍຊຸດປະຈຳເຜົ່າ, ການນຳໃຊ້ເຄື່ອງມືໃນການທຳມາຫາກິນ ເພື່ອເປັນການຊຸກຍູ້ສົ່ງເສີມຮີດຄອງປະເພນີອັນດີງາມຂອງຊົນເຜົ່າ, ໂດຍສະເພາະແມ່ນຊົນເຜົ່າຂະມຸຢູ່ເມືອງນາໝໍ້, ໃຫ້ບັນດາລູກຫຼານຜູ້ທີ່ເກີດໃໝ່ໃຫຍ່ລຸນໄດ້ຮຽນຮູ້ ພ້ອມກັນສືບທອດຮີດຄອງດັ່ງກ່າວໃຫ້ຍືນຍົງຕະຫຼອດໄປ. ນອກນັ້ນ, ຍັງເປັນການເຜີຍແຜ່ສິລະປະທີ່ເປັນເອກະລັກຂອງຊົນເຜົ່າຂະມຸ, ໂດຍສະເພາະແມ່ນລວດລາຍໃນຜືນຜ້າທີ່ປະດິດໂດຍສີໄມ້ລາຍມື, ການຫຍິບປາກຖັກແສ່ວຈາກຊົນເຜົ່າຂະມຸ ໃຫ້ມວນຊົນທັງພາຍໃນ ແລະ ຕ່າງປະເທດໄດ້ຮັບຮູ້. ສິ່ງທີ່ຂາດບໍ່ໄດ້ອີກຢ່າງໜຶ່ງຢູ່ພາຍໃນງານນັ້ນກໍຄື ການບາສີສູ່ຂວັນຕາມຮີດຄອງປະເພນີຂອງເຜົ່າຂະມຸ, ພ້ອມທັງຮັບຊົມການສະແດງຫຼາກຫຼາຍກິດຈະກຳຂອງປະຊາຊົນແຕ່ລະຊົນເຜົ່າພາຍໃນເມືອງ, ເປັນຕົ້ນແມ່ນການເດີນແບບໂຊເຄື່ອງແຕ່ງກາຍ, ການຟ້ອນ, ຮ້ອງເພງ, ຂັບເຕີມ, ການຫຼິ້ນດົນຕີພື້ນເມືອງ, ການຟ້ອນດາບ. ນອກນັ້ນ, ຍັງມີກິດຈະກຳມ່ວນຊື່ນອື່ນໆ ເຊັ່ນ ການຕີຄ້ອງ, ຕີແຊັງ, ການເຕັ້ນຄຽບ ແລະ ການດື່ມເຫຼົ້າໄຮ. ນີ້ຄືເປັນກົນລະຍຸດເນາະ ບໍ່ສະເພາະແຕ່ຄົນທົ່ວໄປ. ຖ້າທ່ານບໍ່ໝັ້ນໃຈ ຫ້າມເຮັດເນາະ ຫ້າມຮຽນແບບ ເພາະມັນເປັນຄວາມສາມາດພິເສດສະເພາະຕົວເນາະ. ຄວາມສາມາດຂອງສະໜານີ້ ທີ່ສາມາດກາບບຸນກະຕອງ ທີ່ອາບຸນກະຕອງ ເຕັ້ນກລວງກະຕອງ ແລ້ວກໍກາບໂອອີເພື່ອນແຍງ. ການຈັດກິດຈະກຳສະເຫຼີມສະຫຼອງບຸນຕິດໜຶ່ມຂອງເຜົ່າກະມຸເມືອງນາໝໍ້ປີນີ້ ເຫັນວ່າມີຄວາມຄຶກຄື້ນມ່ວນຊື່ນ ໃຫຍ່ໂຕມະໂຫລານ ແລະ ປະຊາຊົນທຸກຊົນເຜົ່າແມ່ນມີສ່ວນຮ່ວມ ເນື່ອງຈາກວ່າເປັນຄັ້ງທຳອິດຂອງເມືອງ. ປັດຈຸບັນ ເຖິງແມ່ນວ່າວິວັດທະນາການຂອງສັງຄົມນັບມື້ປ່ຽນໄປກໍຕາມ, ແຕ່ການປະຕິບັດຮີດຄອງປະເພນີການຫຼິ້ນບຸນເກີ ອັນເປັນຮີດຄອງປະເພນີອັນດີງາມຂອງຊົນເຜົ່າກະມຸເມືອງນາໝໍ້ ແຂວງອຸດົມໄຊ ເຫັນວ່າຍັງມີຫຼາຍສິ່ງຫຼາຍຢ່າງ ຍັງໄດ້ຮັບການອະນຸລັກຮັກສາ ແລະ ສືບທອດໄວ້ໃຫ້ຍືນຍົງຄົງຢູ່ຄູ່ກັບລູກຫຼານເຜົ່າກະມຸຕະຫຼອດໄປ. ຂໍສະແດງຄວາມເລີກລ້ອງເລີກເຍືອມຕໍ່ການນຳພາຂອງພັກຂອງລັດ ຕາມຮີດເຄື່ອງຂອງຢີໃນຮີດ 12 ຂອງ 14 ພັກລັດໃນພື້ນພູ ແລະ ອໍລະເອີອໍລະຢາ ນັບແຕ່ເຈນສູນກາງ ຈຸຮອດເຈນແຂວງ ສູນກາງກໍເມື່ອຈາງຜະລິດຈາງແຕ່ງ ເຈນແຂວງກໍເມື່ອຈາງເຕືອງ ຈາງສົ່ງຈາງເຕືອງ ເຈົ້າເມືອງກໍເມື່ອຈາງນຳພາ ຈາງສັ່ງຈາງສອນ ຈາງບຳລຸງ ເຈນກຸງກໍເມື່ອຈາງຈັດຕັ້ງປະຕິບັດ ອໍລະເອີ ໃນງານບຸນຕິດໜຸ່ມຂອງເຜົ່າກະມຸ ທີ່ບ້ານຕີກຸ້ມຫ້ວຍອ່ອນມື້ສະກີ້ນີ້ ທີ່ເມື່ອເຖົ້າເມື່ອແກ່ກໍເລີກລ້ອງເລີກເຍືອມ ຊຶ່ງພັກລັດໃນພື້ນໃນພູ ອໍລະເອີອໍລະຢາ ອຸ່ນເຈກອນເປັນຜູ້ສືບທອດຮີດຂອງປະເພນີ ຮີດ 12 ຂອງ 14 ຂອງອີນີ້ ເຕກໍໝົດຢາກທີ່ເລີກລ້ອງເລີກເຍືອມ ຕໍ່ເຈົ້າຕໍ່ນາຍ ຕໍ່ພັກຕໍ່ລັດ ນັບແຕ່ເຈນສູນກາງ ຈຸຮອດເຈນກຸງເຈນກາງອີ ຂໍຂອບໃຈ. ມື້ສະກີ້ກໍເໝືອນເຮົານີ້ແຫຼະ ມື້ສັນວັນດີ ມື້ສີວັນງາມ ຢູ່ໃນບ້ານເຮົາກໍໄດ້ຮັບກຽດເປັນເຈົ້າພາບຈັດບຸນຕິດໜຶ່ມຂອງເຜົ່າຂະມຸ ຫຼື ຢູ່ໃນບ້ານຫ້ວຍອ່ອນ ເມືອງນາໝໍ້ ໃນມື້ນີ້. ດັ່ງນັ້ນ ຂ້າພະເຈົ້າໝົດຢ່າງທີ່ດີອົກດີໃຈ ແລະ ກໍພາກພູມໃຈເປັນຢ່າງຍິ່ງ ຕໍ່ພັກ ຕໍ່ລັດ ຕໍ່ປະຊາຊົນທີ່ຮ່ວມໄມ້ຮ່ວມມືເຮັດບຸນໃນມື້ນີ້ຢ່າງມີຄວາມຟົດຟື້ນ ແລະ ມີຄວາມສຸກໃຫ້ແກ່ໝົດທຸກໆພາກສ່ວນທີ່ມາຮ່ວມໃນມື້ນີ້. ຂ້າພະເຈົ້າຕາງໜ້າໃຫ້ເຖົ້າໃຫ້ແກ່ ຕາງໜ້າໃຫ້ບ້ານຫ້ວຍອ່ອນ ກໍຄືເມືອງນາໝໍ້ນີ້ ໃນຄັ້ງມື້ນີ້ຄືຄັ້ງເປັນຄັ້ງປະຫວັດສາດຢູ່ໃນເມືອງນາໝໍ້ ຫຼືວ່າອ່ານຫ້ວຍອ່ອນຂອງພວກເຮົາ. ຜູ້ຕໍ່ໄປກຽມອອກມາເດີ ທ້າວຈິມມີ ແລະ ນາງຟອງ. ຜູ້ນີ້ແມ່ນມາຈາກບ້ານຫ້ວຍປອນ. ໂອ້ ກາຍແມ່ຈີແສງເອີຍ ເອີຍ ທັງຫຼາຍເຫຼົ່ານ້ອຍ ຈະຍໍກໍເປີດຊາຍເອີຍ ຈະກາຍກໍເບິ່ງກະ ເຮີ ເປລັງຮຽງນ້ອງປະແວນ ແມ່ຈີແສງ ໂອ ເລີຮຽງວະໂຣຍາ ກລາບມາເຢຍ ເອີຍ ປຶກມາບນ້ອງເປົ່າແຜ່ນເອີຍ ອອກມາເປີດເວີຍປຽງ ຄຣານເອີຍ. ຈາກບ້ານຫ້ວຍອ່ອນ ສີມືເຄື່ອງນຸ່ງຂອງນາງໂຊຍ ບ້ານຫ້ວຍອ່ອນ ເຕຍອສະແດງອົງກອນເປີນບຸນ ກ່ຽວກັບຮີດຄອງຂອງກະມຸ ແລະ ອາການບຸລິຍະ ອ່າງບອກ ອ່າງກະວາ ແລະກະເຄື່ອງນຸ່ງຊົນເຜົ່າກະມຸຍັງເຍີະ ອົງກອນເປີນບຸນ ແຕບເມີແຕບແຄບຍັງເຍີະ ແລະກະອ່າງລະເບີດ ອ່າງສັງຄົມ. ຕໍ່ໄປຄືທ້າວກັນຍາ ແລະ ນາງສຸດາພອນ. ນາງລົງບ້ານສະກົວ ກຸງສະກົວ ໝໍ້ອີລະກຸງສະກົວ ເຕຍອສະແດງ. ເຊິ່ງກຸງສະກົວອີກະເມືອງກະເມາະ ຊົນເຜົ່າກະມຸ ທີ່ເຄີຍອາກຮີດອາກຄອງ ເຄີຍເປີເຄີຍມາຈາກກະເມືອງ ແລ້ວກະນຳຍອສະແດງອຸປະເປີດຄືນ ອ່າງ ອ່າງໝໍ້ ຊີມ ກີກະເມີເອກະລັກຂອງຊົນເຜົ່າກະມຸອີ ອຸປະເປີດຄືນ ກ່ຽວກັບຮີດຄອງຂອງກະມຸອີ ການແຍດການມາ ການເປີການເອືອກໃນຍັງເຍີະ ຈາກແມ່ນາງຄຳຮັກ ບ້ານຫ້ວຍອ່ອນ. ຜູ້ນີ້ແມ່ນຊຸດຊົນເຜົ່າກະມຸຍຸກໃໝ່. ເອົາ ຄູ່ຕໍ່ໄປຄືທ້າວສຸວັນນີ ແລະ ນາງເພັດສີມອນ ບ້ານຫ້ວຍອ່ອນ. ເຄື່ອງນຸ່ງທີ່ຜະລິດໂດຍນາງບົວລັກ ບົວລີ ແລະ ກະນາງຈັນ ບ້ານຫ້ວຍອ່ອນ ເປັນຊຸດຊົນເຜົ່າຍຸກໃໝ່ຂອງຊົນເຜົ່າກະມຸ. ກີເມີເຄື່ອງຊົນເຜົ່າກະມຸ ຍຸກເມະ ປະເມີກໍຍຸກພຣີມ ທີ່ແຕ່ງໂດຍສີມືນາງບົວລີ ແລະ ນາງຈັນ ກຸງຫ້ວຍອ່ອນ. ເອົາ ຄູ່ຕໍ່ ຊຸດຊົນເຜົ່າຜະລິດໂດຍນາງນາງ ບ້ານວັງອ່າງ ນຳມາປະກວດ ເປັນຊຸດຍຸກໃໝ່. ແຕ່ນ້ອງເມີແຕ່ຍັງເຍີະ ແຕ່ວ່າຄົນວັນເມີຄົນຍຸກເມະ ທີ່ແຕ່ງໂດຍນາງນາງ ກຸງວັງອ່າງ. ເອົາ ຄູ່ຕໍ່ໄປຄືທ້າວບຸນທຳ ແລະ ນາງຈັນແພງ ບ້ານຫ້ວຍອ່ອນ ທີ່ໄດ້ນຸ່ງເຄື່ອງປະກວດ ເຊິ່ງເປັນເຄື່ອງຍຸກໃໝ່ ທີ່ຜະລິດໂດຍເຄື່ອງຂອງຊົນເຜົ່າຕົນເອງແຕ່ດັ້ງເດີມ ເປັນການຫວນຄືນກ່ຽວກັບຮີດຄອງປະເພນີຂອງເຄື່ອງນຸ່ງ. ຜົ່າກະມຸ ຕັ້ງແຕ່ກະມຸ ແລະກະມີເສື້ອແຂກເນາະ ແລະຈະມີອັນເອກະລັກຂອງຊົນເຜົ່າກະມຸ ແລະຈະມີຖົງປຽກ ເຖິງວ່າຈະໄປເຮັດວຽກເຮັດງານ ໄປໃສມາໃສກະແລ້ວຂອງພວກເຮົາ. ອັນນີ້ແມ່ນເອກະລັກຂອງຊົນເຜົ່າກະມຸ ເຄີຍນຸ່ງເຄື່ອງແບບນີ້ ເປັນວັດທະນະທຳຂອງຊົນເຜົ່າກະມຸຕັ້ງແຕ່ດັ້ງເດີມ ນຳມາປະກວດໃຫ້ບັນດາທ່ານໄດ້ຮັບຊົມຮັບເບິ່ງກັນໃນຄ່ຳຄືນຂອງມື້ນີ້ ກ່ຽວກັບປະກວດ ເຊິ່ງເປັນເຄື່ອງຍຸກໃໝ່ ທີ່ຜະລິດໂດຍນາງເຊັດ ແລະ ນາງນາມ ບ້ານຫ້ວຍອ່ອນ ນຳມາປະກວດ. ເຄື່ອງນຸ່ງຍຸກໃໝ່ ກຸ່ມຫ້ວຍອ່ອນ ທີ່ຜະລິດໂດຍນາງເຊັດ ແລະ ກະນາງນາມ ກຸ່ມຫ້ວຍອ່ອນ ເດຍປະກວດເຄື່ອງນຸ່ງ. ຄືວ່າປະກວດແຕ່ມື້ຄືນນີ້ພຸ້ນແລ້ວ ແຕ່ສຳລັບມື້ນີ້ໄດ້ມາຢືນໂຊໃຫ້ບັນດາທ່ານພີ່ນ້ອງເຮົາໄດ້ເບິ່ງອີກເທື່ອໜຶ່ງເທົ່ານັ້ນເນາະ. ເອົາອອກໄປແຕ່ກຸ່ມ ແຕ່ລະຄູ່ ແຕ່ລະຄູ່ເດີ ຍ່າງອອກກັບຫຼັງເນາະ ຍ່າງ ນ້ອງເອີຍ. ບັດນີ້ຈະໃຫ້ບັນດາທ່ານແຂກທີ່ມີກຽດມາຊົມການສະແດງເນາະ ແຕ່ວ່າສຳລັບນ້ອງໆທີ່ໃສ່ຊຸດ ນີ້ຄືເປັນກົນລະຍຸດເນາະ ບໍ່ສະເພາະແຕ່ຄົນທົ່ວໄປ ຖ້າທ່ານບໍ່ໝັ້ນໃຈ ຫ້າມເຮັດເນາະ ຫ້າມຮຽນແບບ ເພາະມັນເປັນຄວາມສາມາດພິເສດສະເພາະຕົວເນາະ. 24 ກຸມພາເນາະ ເພື່ອນການທີ່ກໍຕ້ອງຂໍເພິ່ນຮູ້ເຮົາ ຄວາມສາມາດຂອງສະໜານີ້ ທີ່ສາມາດກາບບຸນກະຕອງ ທີ່ອາບບຸນກະຕອງ ເຕັ້ນໂຄງກະຕອງ ແລ້ວກໍກາບໂອອີເຕືອນແຍງເນາະ. ຂໍສຽງຕົບມືຊົມເຊີຍ. Dancing with bamboo. ເຜົ່າໄທຂາວ. ງາມບໍ່? ມ່ວນບໍ່? ຂໍສຽງຕົບມືເດີ້. ນີ້ຄືການຟ້ອນຂອງເຜົ່າໄທຂາວ. ງາມບໍ່? ມ່ວນບໍ່? ຂໍສຽງຕົບມືເດີ້. ອນລົງ ເອແຕງຢອກ ເອລະເສີເຕືອນນາ ໂອເລີເບີບໂຕຍົງ ລັງເສີເຕືອນ ມາເຣອອນນາ ເປຍລັງກັນຕາ ເມືອນນາ ຕິງເຮືອຫາງ ແລະແສງ ແຕບແຄບເມືອນລາກະວາງ ຫຼັງເດືອນນາເກົ້າ ເຊິ່ງຄືເມືອເຜົາເກີມໝູ ແລະເຊິ່ງເກີມເມືອເອກຸງເກີມມາໝູ ກຸງເມືອກໍຈູຢໍ ກຸງເມືອກໍຈູແຍງ ແສງລັງ ລັງອມແສນອງ ເອລັງຈຸອາລົມນາໂຮມນ້ອງ ຢໍແຍງ ແມ່ນຈັດລ້າງເຈົ້າເມືອງ ແຕ່ງເອແສງ ແສງລັງ ແມ່ນລັງຈັດລ້າງເຈົ້າແຂວງ ເກເລົາເອລັງເສືອເຕືອນນາ ແມ່ນຈັດລ້າງເຈົ້າເມືອງ ແຕ່ງເອແສງ ແສງລັງ ແມ່ນຈັດເຈົ້າແຂວງເອລັງ ທວງເກີດຊ່ວງນ້ອງກາຍສ້າງ ເພື່ອຊ່ວງຕ້ອງອາລັງໂນມາດາ ແສງລັງ ເມົາລັງລີສັດໄກ່ເອີຍ ລັງເຕງວຣະແລະແສງ ອຸ່ນກຸງເກີມໝູ ປົນແສງທຸກ ແສງລັງ ອຸ່ນກຸງເກີມໝູ ເລື່ອງປົນແສງມາປະເອດາເສືອເຕືອນນາ ເອີຍ ທີ່ໂຮງຮຽນລັງກໍແສງລັງ ທີ່ລັງໂຮງໝໍເສືອອັດ ຕະຫຼາດສອງສັນນາ.